ຜູ້ໃດຊິສາມາດດົງເຕະໄດ້? ຜູ້ໃດຊິພະຍາຍາມເຂົ້າໃຈໄດ້ນະ? ປະດຽວເດີ ຂໍລືມໃກ້ໄຟ ມັນບໍ່ສະຫວ່າງເນາະ. ດັ່ງນັ້ນພີ່ນ້ອງ ອັນນີ້ແມ່ນເກມການເມືອງ ແມ່ນການເມືອງລະດັບພູມິພາກ. ເລື່ອງຖືກໃຈຂອງຄົນ ຫຼືບໍ່ຖືກໃຈຄົນນັ້ນເປັນອີກເລື່ອງໜຶ່ງພີ່ນ້ອງ ເປັນອີກເລື່ອງໜຶ່ງ. ສະບາຍດີ ອິນເຊີວິສ. ດັ່ງນັ້ນໃນເມື່ອວ່າ ເຂົາກໍມີກອງທະຫານ ມີກຳລັງ ມີຕຳຫຼວດ ມີຫຼາຍແສນຄົນທະຫານກຳລັງ ຖ້າຈະຢຽບລົງເບິດ ເອົາລົງເບິດ ກໍຈະເກີດສົງຄາມກາງເມືອງ. ດັ່ງນັ້ນ ເພື່ອແກ້ໄຂບັນຫາຂະເໝນ ຂ້າພະເຈົ້າເວົ້າເລື່ອງຂະເໝນກ່ອນເດີ ບໍ່ໄດ້ເວົ້າເລື່ອງສັນຕິພາບເດີ. ເລື່ອງປະເທດໄທນັ້ນເປັນອີກເລື່ອງໜຶ່ງ. ຫຼັງຈາກຈະມີການເລືອກຕັ້ງໃນຕໍ່ໄປ ໃຜຊິຂຶ້ນມາອຳນາດ ອະນຸທິນຕໍ່ບໍ ຫຼືວ່າເພື່ອໄທຕໍ່ບໍ ກໍເປັນອີກເລື່ອງໜຶ່ງ. ແຕ່ການເມືອງລະຫວ່າງຈີນກັບໄທນີ້ ກຳລັງຖືກເປີດຂຶ້ນມາ ກຳລັງຖືກງັດຂຶ້ນມາ ກຳລັງຖືກຄົ້ນຂຶ້ນມາ ຈົກກັນຂຶ້ນມາວ່າຊັ້ນໄປ. ດັ່ງນັ້ນ ຕິຂະເໝນກະຕິໄປໂລດ ຕິອີ່ຫຍັງກະຕິໄປໂລດ ແຕ່ວ່າຄວາມຈິງມັນຄືຄວາມຈິງ. ເພາະວ່າພວກຄໍເຊັນເຕີ ພວກສະແກມເມີ ມັນຄອບງຳໃນສາມປະເທດ ສີ່ປະເທດນີ້. ມັນຄອບງຳພະມ້າ ມັນຄອບງຳໄທ ມັນຄອບງຳລາວ ມັນຄອບງຳຂະເໝນ. ແຕ່ວ່າແລ້ວແຕ່ວ່າເຂົາຊິເວົ້າຫຼືບໍ່ເທົ່ານັ້ນ. ຖ້າມາຟັງອະດີດຕຳຫຼວດຄົນໜຶ່ງເວົ້າ ອອກມາວິພາກວິຈານແລ້ວ ຂ້າພະເຈົ້າເຂົ້າໃຈວ່າ ມັນຄອບງຳຄືກັນເນາະ ມັນມາຄືກັນເນາະ ມັນມີບົດບາດຄືກັນເນາະ ໃນປະເທດໄທນີ້. ດັ່ງນັ້ນ ໃນເມື່ອມັນມີບົດບາດ ກະເບິ່ງແດ່ແມ້ ພົນໂທ ອັນນະ ວິເສດ ຮັກພານບໍ ແມ່ນຫຍັງກໍນະ ຊື່ເພິ່ນນະ ລາວກໍເວົ້າຂຶ້ນມາ ຂ້າພະເຈົ້າກໍໄປນັ່ງຟັງຫຼາຍເຕີບເດ້. ສຸລະເຊດ ຮັກພານບໍ? ນີ້ ແມ່ນອີ່ຫຍັງທີ່ລາວຊິໄດ້ຂຶ້ນມາເປັນຜູ້ບັນຊາການຕຳຫຼວດຫັ້ນນະ ລາວບໍ່ໄດ້ເປັນນະ ເຂົາປົດລາວຫັ້ນນະ. ລາວກໍໄປຈັບພວກແກ້ງຄ້າມະນຸດ ແກ້ງຄໍເຊັນເຕີນີ້ແຫຼະ. ຈັບແລ້ວເຂົາກໍບອກໃຫ້ລາວປ່ອຍ ເຂົາກໍຍ້າຍລາວ ເຂົາກໍປົດລາວ. ສະແດງວ່າມັນເລີ່ມຕົ້ນແຕ່ພີ້ຄືກັນ. ແຕ່ຮັງມັນນັ້ນຢູ່ຂະເໝນກັບລາວ. ສູນກາງໃຫຍ່ມັນຢູ່ຄິງໂຣມັນ. ທັງໂລກເຂົາຮູ້ເບິດ ແຕ່ເຂົາບໍ່ທັນແຕະລາວນີ້ ເພາະວ່າລາວນີ້ເຂົາໄປໄມ້ນິ້ມກວ່າ. ລາວນີ້ເຂົາໄປໄມ້ນິ້ມກວ່າຂະເໝນ ໄປກວ່າໄມ້ນິ້ມກວ່າຕ່າງໆ. ດຽວຈະມາເວົ້າເຖິງລາວເດີ. ດັ່ງນັ້ນຂະເໝນນີ້ ຂ້າພະເຈົ້າວ່າຮຸນມາເນັດຍັງມີໂອກາດ. ຮຸນມາເນັດກໍຕ້ອງເວົ້າວ່າຂ້ອຍນີ້ຈຳເປັນແຫຼະ ເພາະວ່າຂ້ອຍກໍບໍ່ໄດ້ມີອຳນາດເຕັມ ຂ້ອຍກໍເກາະຫ້ອຍມານຳຮຸນເຊັນຄືກັນ. ຄັນວ່າເປັນລູກລ້ຽງແຮງຄັກ ອັນນີ້ນະ ອາເມລິກາເຂົາຕ້ອງຮູ້ ເຂົາຕ້ອງສືບປະຫວັດວ່າຮຸນມາເນັດມັນຢາກເຮັດແນວໃດເດີ ຢາກເຮັດແນວໃດ ເຂົາຕ້ອງສືບປະຫວັດ. ບໍ່ແມ່ນຫຼິ້ນການເມືອງສອງລະບົບ ຫຼິ້ນການເມືອງແບ່ງຮັບແບ່ງສູ້ ເພາະໂຕບໍ່ມີອຳນາດເຕັມເດ້. ເຂົາຫາກໍມອບອຳນາດໃຫ້ເດ້ ອຳນາດມັນຢູ່ໃນມືຮຸນເຊັນຢູ່ເດ້. ເຫັນບໍ່? ຄັນຮຸນເຊັນຕາຍໄປຍັງເປັນເລື່ອງໜຶ່ງ ອັນນີ້ຮຸນເຊັນຍັງມີຊີວິດຢູ່. ນີ້ ດັ່ງນັ້ນພີ່ນ້ອງ ໃນເມື່ອຮຸນມາເນັດຊິບໃສ່ຫູທຳແລ້ວ ທຳເຂົ້າໃຈປັບໂລດໃດ ເຂົາເຂົ້າໃຈໄວໃດ. ດັ່ງນັ້ນລະຫວ່າງຊຳເລັງສີກັບຮຸນມາເນັດນີ້ນະ ອີກບໍ່ນານໄດ້ເຈີໜ້າກັນ ອີກບໍ່ນານໄດ້ເຈີໜ້າກັນເພື່ອຫາທາງອອກ. ອັນນີ້ນະ ອາເມລິກາຈະເຂົ້າໄປຫຼິ້ນບົດບາດໃຫ້ຮຸນມາເນັດກັບຊຳເລັງສີເຈີໜ້າກັນນະ ແກ້ໄຂບັນຫາພາຍໃນ. ມື້ກີ້ທີ່ຂ້າພະເຈົ້າເວົ້ານັ້ນ ແກ້ບັນຫາລະຫວ່າງປະເທດພາຍນອກ ແກ້ບັນຫາລະຫວ່າງຊາຍແດນ ໃຫ້ຢຸດຕິການສົງຄາມກັນກ່ອນ ຢຸດສຽງປືນກ່ອນ. ສຽງປາກ ຢາກເວົ້າກັນກໍເວົ້າ ຢາກດ່າກັນກໍດ່າ. ອັນນີ້ຈົບໄປເນາະ. ອັນນີ້ຂ້າພະເຈົ້າເວົ້າໄປຕາມເນື້ອຜ້າເດີພີ່ນ້ອງເດີ. ດັ່ງນັ້ນ ໃນເມື່ອວ່າ ເຈົ້າຊີວິດຂອງຂະເໝນກໍແບ່ງຮັບແບ່ງສູ້, ລູກຊາຍຂອງຣັນນະລິດ ກໍເປັນຄົນຢາກຂຶ້ນມາມີບົດບາດ, ແຕ່ບົດບາດຍັງບໍ່ແຮງທໍ່ຮຸນມາເນັດກັບສຳເລັງສີ. ຈີນຢາກແບ່ງອຳນາດ ຢາກຄືນມາ. ຄັ້ງນີ້ຈີນບໍ່ໄດ້ຄືນມາພີ່ນ້ອງ, ບໍ່ໄດ້ຄືນມາໃນຂະເໝນ. ເດົາໂລດວ່າບໍ່ໄດ້ຄືນມາ, ບໍ່ໄດ້ມາຄອບງຳອີກ. ສະບາຍດີສົມພອນ, ບໍ່ໄດ້ມາຄອບງຳ. ຮຸນມາເນັດບອກໃຫ້ອາເມລິກາແລ້ວ, ຊ່ອຍຂ້ອຍແດ່, ແກ້ໄຂຊ່ອຍຂ້ອຍແດ່, ເປີດທາງໃຫ້ເຈົ້າແລ້ວ. ແຕ່ຈີນດຽວນີ້ຈີນຊັອກ, ຊັອກແນວໃດວ່າຊັ້ນ? ກໍຄິດເອົາ, ຈີນໄປຂົ່ມເຫງເຂົາ, ຈີນຂົ່ມເຫງເຂົາໃດ໋. ຈີນສົ່ງມາເຟຍເຂົ້າໄປປະເທດເຂົາໃດ໋, ເຂົາຂີນເຈົ້າບໍ່ໄດ້ໃດ໋, ເຈົ້າໄດ້ສົ່ງມາເຟຍເຂົ້າໄປໃດ໋. ຄົນເຫຼົ່ານັ້ນມັນຈີນສົ່ງໄປ, ແລ້ວມັນຫຼິ້ນເກມວ່າມັນບໍ່ໄດ້ສົ່ງໄປ, ມັນບອກໃຫ້ຈັບມາໃຫ້ມັນບາດນີ້ນະ. ເບື້ອງຕົ້ນມັນໄປສະເໜີແບບດຽວກັນກັບເມືອງລາວນັ້ນແຫຼະ. ນາຍພົນຜູ້ທີ່ເອົາລົດໄຟຄວາມໄວສູງມາລາວນັ້ນ ມັນເອົາໄປຂ້າແລ້ວ, ຕັດຄໍແລ້ວ. ຄັນບໍ່ໄດ້ຜົນປະໂຫຍດຫຼາຍ ມັນຕັດຄໍ. ຂ້າພະເຈົ້າເຄີຍເວົ້າແລ້ວວ່າ ແມວເຈັດສີນະ ໂຕໃດໄປຫາກໍໄດ້, ໂຕໃດໄປລ່າໜູມາກໍໄດ້, ແຕ່ຜົນອອກມາມັນຄືວ່າລ່າມາບໍ່ໄດ້, ມັນຂ້າຖິ້ມ. ອັນນີ້ມັນກໍຊິຂ້າຖິ້ມຄືກັນນີ້, ເຫັນບໍ່ລະ? ບັກຈີນມັນຊິເອົາໄປຂ້າຖິ້ມຄືກັນນີ້. ດັ່ງນັ້ນຂ້າພະເຈົ້າວ່າ ຮຸນມາເນັດມີທາງອອກພີ່ນ້ອງ. ແຕ່ຂ້າພະເຈົ້າເຫັນບົດບາດແລ້ວ, ເຫັນບົດບາດຂອງຮຸນມາເນັດແລ້ວ, ຂ້າພະເຈົ້າ ຮຸນມາເນັດສາມາດເຂົ້າກັບໂດນັລທຳໄດ້, ປ່ຽນໄດ້ ແລະ ເຂົາຕ້ອງສືບປະຫວັດຮຸນມາເນັດພີ່ນ້ອງ. ໜຶ່ງ ການສຶກສາດີ, ຮຽນຈາກເວັສພອຍ, ຮຽນຈາກອັງກິດມາ, ການສຶກສາດີ ແລະ ບໍ່ແມ່ນລູກແທ້ຂອງຮຸນເຊນ, ເປັນລູກລ້ຽງ, ແນ່ນອນຕ້ອງເກງໃຈ. ບໍ່ແມ່ນໂຕເອງເຮັດ, ບໍ່ແມ່ນໂຕເອງນຳ, ຫາກໍຂຶ້ນມາຄຸມອຳນາດ. ນີ້ທາງອອກຂອງຂະເໝນຈະເວົ້າຕໍ່ໄປ. ມື້ນີ້ຈົດໄວ້ເທົ່ານີ້ກ່ອນ, ມື້ໜ້າຈະເອົາມາຕໍ່ໃຫ້ເນາະ. ໃຫ້ຈິກຊໍ ໃຫ້ກຸນແຈສອງອັນນີ້ແລ້ວ, ໝົດຈາກແລ້ວ ຮຸນເຊນໄປແລ້ວນະ, ເບິດ. ຮຸນເຊນໄປບໍ່ລອດແລ້ວ, ໄປບໍ່ລອດ, ຊິເກມຫຍັງກໍໄປບໍ່ລອດ, ຕ້ອງປ່ອຍລູກຊາຍຫຼິ້ນ, ຕ້ອງປ່ອຍໃຫ້ຮຸນມາເນັດຫຼິ້ນ. ນີ້ ບາງຄົນກໍວ່າເຕຍບັນຊິຍຶດອຳນາດບໍ່ໄດ້, ເຕຍບັນກໍມີແຕ່ລູກຊາຍຄົນດຽວ, ເງິນກໍບໍ່ໄດ້ພໍເທົ່າໃດ, ບໍ່ມີເງິນ, ມັນບໍ່ໄດ້, ຕ້ອງຮ່ວມມືກັບຮຸນມາເນັດເທົ່ານັ້ນ ແລະ ຄຸມກອງທະຫານ, ປະສານງານກັບອາເມລິກາ. ຈີນຮ້ອງວາກໂລດ, ຮ້ອງຕາຍເລີຍຈີນບາດນີ້. ເພາະວ່າພວກຈີນຢູ່ໃນໄທນີ້ບໍ່ດີໃຈ, ບໍ່ດີໃຈ, ອຳນາດອິດທິພົນຈີນໃນໄທບໍ່ດີໃຈ. ແຕ່ວ່າຄັນຄິດດີໆແລ້ວ ໄທໄດ້ປະໂຫຍດພີ່ນ້ອງ, ປະເທດໄທໄດ້ປະໂຫຍດ. ຖ້າອາເມລິກາເຂົ້າມາໃນຂະເໝນນັ້ນນະ ໄທໄດ້ປະໂຫຍດ, ປະເທດໄທໝັ້ນຄົງອີກພີ່ນ້ອງ. ອາເມລິກາຈະຂົ່ມຫົວຂະເໝນໄວ້ ບໍ່ໃຫ້ໄປລົບກັບໄທອີກ, ເພາະໄທເປັນປະເທດເກົ່າແກ່ ເປັນພັນທະມິດຂອງອາເມລິກາ. ໄທໄດ້ປະໂຫຍດເຕັມໆ. ຖ້າຄິດເປັນເດ້ລະ, ຖ້າຄິດບໍ່ເປັນກໍ ໂອ້ຍ ກໍຊິຫາເລື່ອງຢູ່ບໍ່ຢຸດແລ້ວ. ນີ້ແຫຼະ ຈະຫາເລື່ອງບໍ່ຢຸດ. ດັ່ງນັ້ນ ພໍ່ແມ່ພີ່ນ້ອງຄົນໄທທັງຫຼາຍ, ພວກທ່ານຕ້ອງເບິ່ງວ່າອາເມລິກາມານີ້ທ່ານໄດ້ປະໂຫຍດ. ມາເລເຊຍເຂົາກໍຍັງດີໃຈ. ແລະ ເຮົາຕ້ອງເບິ່ງວ່າອາເມລິກາມາຄັ້ງນີ້ ຈີນຍອມຢຸດຊື້ນ້ຳມັນຈາກຣັດເຊຍ. ແປວ່າຫຍັງ? ແປວ່າຫຍັງ? ສະບາຍດີນາງມີນາ. ເຈົ້າ ຂອບໃຈເດີມີນາເດີ. ດັ່ງນັ້ນພີ່ນ້ອງ, ຈີນຢຸດຊື້ນ້ຳມັນ ເພາະວ່າອາເມລິກາຂໍຮ້ອງ. ອາເມລິກາດ່ຽວກັນກັບຈີນ ໃນເລື່ອງອັນນ່າ ການຄ້າ, ໃນເລື່ອງເສດຖະກິດ, ອິດທິພົນອາເມລິກາເຂົ້າມາແລ້ວ. ອິນເດຍກະຖອຍ, ຈີນກະຖອຍ, ຖອຍປູດໂລດພີ່ນ້ອງ. ເປັນຫຍັງຈັ່ງຖອຍ? ໂດນັລ ທຣຳ ລົງໂທດພີ່ນ້ອງ, ລົງໂທດ, ລົງໂທດພວກທີ່ວ່າໄປສະໜັບສະໜູນຣັດເຊຍ. ເບລາຣຸສກະຖອຍ, ເບນໜ້າມາເຈລະຈາກັບອາເມລິກາ, ແບກໜ້າມາເຈລະຈາກັບພວກຢູໂຣບ. ເບລາຣຸສພະຍາຍາມອອກຫ່າງຈາກປູຕິນ, ເພາະວ່າໄປບໍ່ລອດ, ຊິມາເຂົ້າໄປຖືກກີດກັນການຄ້າຢູ່ນີ້ ໄປບໍ່ລອດ, ອຶດຢາກໝາກແຄນ, ທຸກຍາກປາກໝອງ, ນ້ຳມັນກໍບໍ່ມາ, ນ້ຳມັນກໍບໍ່ມີ, ມັນເບິດ, ໄຟໄໝ້. ຢູເຄຣນຈັດການໄຟໄໝ້, ປົງເຄກກໍຍິງໄປງຸ່ນດຸຍປຸ້ຍພີ່ນ້ອງ. ມອສກູ, ໃກ້ມອສກູ ມີແຕ່ລະເບີດລົງ. ຣັດເຊຍນີ້ໜີກະເຈິງ, ສົ່ງທະຫານໄປເທົ່າໃດກໍບໍ່ເຫຼືອ. ນັ້ນແຫຼະ, ບໍ່ເວົ້າເຖິງເລີຍບຣິກ, ລຸງລືມໄປເລີຍ, ລືມໄປເລີຍບຣິກຫັ້ນນະ, ເຊົາລືມໄປເລີຍ. ຄັນຈີນມັນອວຍແລ້ວກໍບໍ່ວ່າບໍ່ມີ, ຈີນມັນກໍບັນຫາຂອງມັນ. ງານຕົກ, ງານບໍ່ມີ, ປະຊາກອນວ່າງງານ, ເງິນຫາຍໄປ, ພວກສະແກມເມີດູດໄປ, ພວກລູກນ້ອງເອົາເງິນໄປຄ້າບໍ່ມາ, ຫຼຸບທຶນ, ຖືກເຂົາຍຶດ. ຄັນຫາເງິນໄດ້ແມ່ນ ອໍ ດີຫຼາຍອະ ຈ້າ ອາແປະອາເຮຍດີຫຼາຍອະ. ຄັນຫາເງິນຫຼຸບທຶນມາ ອໍ ອາແປະອາເຮຍບໍ່ໃຊ້ການບໍ່ໄດ້ອະ. ນີ້ ມັນກໍເປັນແບບນີ້. ນັ້ນນະ ອາເມລິກາປະນີປະນອມກັບຈີນໄດ້. ຈີນມັນກໍຫາທາງອອກຢູ່ແລ້ວ, ປົດເກົ້ານາຍພົນ, ເຖິງຂັ້ນວ່າຊິຍຶດອຳນາດກັນໃນເມືອງຈີນກໍໄດ້, ເຖິງຂັ້ນວ່າຊິຣີຟອມ ຊິປະຕິຮູບກັນໄດ໋. ສີຈິ້ນຜິງນີ້ຖືກຢາສັ່ງເທື່ອໜຶ່ງແລ້ວໄດ໋, ເກືອບຕາຍໄດ໋, ຫົວໃຈວາຍໄດ໋. ຂັດແຍ່ງກັນພາຍໃນເນີພີ່ນ້ອງ, ໃນປະເທດຈີນກໍຂັດແຍ່ງກັນພາຍໃນ, ກຸ່ມບໍ່ມັກສີກໍມີ, ທະຫານກໍບໍ່ດີໃຈ, ເກືອບຊິມີການປະຕິວັດ, ປົດເກົ້ານາຍພົນເພາະຢ້ານການປະຕິວັດເດ້ພີ່ນ້ອງ. ດັ່ງນັ້ນ ຄວາມທະເຍີທະຍານຂອງຈີນກໍເຈີບັນຫາພີ່ນ້ອງ, ເງິນມັນຫາຍໄປ, ຫາເງິນບໍ່ເຫັນ, ເງິນມັນຫາຍໄປ, ໃຜເອົາໄປ? ພວກກຸ່ມແຄເຊັນເຕີນີ້ເອົາເງິນໄປແລ້ວມັນຫາຍໄປໃນທົ່ວໂລກນີ້, ມັນແຕກໜີໄປ, ລີ້ໄປ, ໜີໄປ, ໄດ້ເງິນ ຫອບເງິນໄປ. ນີ້ ອັນນີ້ຄືບັນຫາຂອງຈີນ. ບໍ່ມີທາງເລືອກນະ ມີຕອງ, ບໍ່ມີທາງເລືອກ. ຖ້າອາເມລິກາເຂົ້າມາ ປະເທດໄທກໍໝັ້ນຄົງ, ຊິມີເທົ່ານັ້ນ. ເຮົາບໍ່ເວົ້າໄປຫຼາຍເນາະ, ໃຫ້ລຸງເວົ້າຕື້ນໆ ກໍໃຫ້ເຂົ້າໃຈແລ້ວວ່າ ຊິແມ່ນລັດຖະບານໃດໄປກໍຕ້ອງໄດ້ເຊັນ, ເພາະວ່າອຳນາດຂອງເຂົາມັນເໜືອແຫຼະ. ຄັນເຈົ້າຊິຢາກຢູ່ໝັ້ນຄົງຫັ້ນນະ ເຈົ້າຕ້ອງເພິ່ງເຂົາ, ບໍ່ມີທາງເລືອກ. ແລ້ວນີ້ໄປແລ້ວ ມາທຳພິທີແລ້ວກໍກັບໄປອີກ. ໂອ້ ລືມ, ມື້ນີ້ຂໍສະແດງຄວາມໄວ້ອາໄລນະ ແຕ່ພະແມ່ພັນປີຂອງປະເທດໄທເຮົາເນາະ, ສະແດງຄວາມເສຍໃຈນຳເດີພີ່ນ້ອງເດີ, ສະແດງຄວາມເສຍໃຈນຳພີ່ນ້ອງປະຊາຊົນຄົນໄທເນາະ. ກະເທົ່ານີ້ ເພາະວ່າເພິ່ນມາທຳພິທີແລ້ວກໍຊິໄປອີກ, ເພາະວ່າມັນເລື່ອງການພົບກັບ ຄົນສຳຄັນໆທີ່ມາປະຊຸມຄາວນີ້ນະ